ເນາະ ເຮົາຈະເລີ່ມສ້າງ ສິ່ງທີ່ເຮົາຈະເຮັດກໍຄືເປັນໂຕະ ໂຕະງານທີ່ເປັນຊຸດເນາະ. ເຮົາຈະແຕ້ມລັກສະນະຕູບແບບນີ້ເນາະ ຕູບເຄື່ອນທີ່ໄດ້ ແຕ່ວ່າທາງດ້ານເທິງນີ້ກໍຊິເອົາໄມ້ ຫຼື ຊິເອົາຫຍັງກໍແລ້ວແຕ່ຜູ້ຊິເຮັດເນາະ. ແຕ່ວ່າອັນນີ້ຮູບແບບການສ້າງ ກໍເລີ່ມຈາກເຮົາໄດ້ສ້າງໂຄງນີ້ກ່ອນເນາະ ຫຼັກໆກໍຄືສ້າງໂຄງນີ້ກ່ອນ ໂຄງເຫຼັກນີ້ກ່ອນ ໂດຍໃຊ້ເຫຼັກຂະໜາດ 50 ຄູນ 25 ກໍໄດ້ເນາະ. ອັນນີ້ກໍແລ້ວແຕ່ວ່າເຮົາຈະສ້າງເນາະ. ທຳອິດນີ້ເຮົາສ້າງເລີ່ມຈາກສ້າງຮູບຫ້າຫຼ່ຽມນີ້ກ່ອນ ຕໍ່ໄປກໍຈຶ່ງມາສ້າງເຫຼັກຕອກຂ້າງ ແລ້ວກໍປະກອບຂ້າງໆນີ້ ແລ້ວຈອດໂຄງໂຕະໂຄງຕັ້ງ ຈາກນັ້ນຈອດຂັ້ນກາງເນາະ ແຕ່ລະງານນັ້ນໃຫ້ຄົບ ແລ້ວມັນກໍຊິເປັນລັກສະນະແນວນີ້ເນາະ. ສ່ວນອັນນີ້ລະແມ່ນເຮົາເຮັດຕ່າງຫາກເອົາເນາະ ເປັນໜ້າໂຕະໜ້າຕັ້ງນີ້ ເຮົາມາດຶງມາໃສ່ເອົາເນາະ ຫຼັງຄານີ້ເນາະ ເຮົາດຶງມາໃສ່ເອົາ. ຊິເປັນແບບນີ້ເນາະ. ວິທີການແຕ້ມກໍຄືເລີ່ມຈາກເຂົ້າທີ່ໂປຣແກຣມເລີຍເນາະ ໂປຣແກຣມ SolidWorks ໃນນີ້ຈະໃຊ້ໂປຣແກຣມ SolidWorks 2018 ເນາະ ຈະມີໜ້າຕ່າງທີ່ຕ່າງຈາກ 2014 ໜ້ອຍໜຶ່ງ ແຕ່ໃຫ້ຈື່ສັນຍະລັກ ແລະ ຄຳສັ່ງເອົາເນາະ. ເລີ່ມຈາກເຮົາເບິ່ງວ່າລັກສະນະຂອງຮູບນີ້ກ່ອນ ວ່າເປັນລັກສະນະແນວໃດເນາະ ວ່າເປັນລັກສະນະແນວໃດ. ຖ້າເປັນລັກສະນະແນວນີ້ເນາະ ມັນສະແດງວ່າມັນຕ້ອງຢູ່ໃນໝວດຂອງຫຍັງ? ອັນນີ້ໝວດຂອງຟອນເນາະ. ເຮົາເລີ່ມຈາກສ້າງຈາກໝວດຂອງຟອນກ່ອນ ເຂົ້າທີ່ຟອນ ເລືອກສະເກັດ ແລ້ວມາເລືອກຮູບຫົກຫຼ່ຽມນີ້ເນາະ. ແຕ່ລະຄົນມີເບິດເນາະຢູ່ຫັ້ນ ຄັນບໍ່ມີແລ້ວໄປໃຊ້ຄຳສັ່ງຊອກຫາເນາະ ດຽວຊິໃຊ້ວິທີໜຶ່ງອີກຕ່າງຫາກ. ເຂົ້າທີ່ໂປລີກອນນີ້ເນາະ ແລ້ວມາປ່ຽນຈາກຫົກເປັນຫ້າ ແລ້ວແຕ່ເດີວ່າເຮົາຈະໄດ້ຈັກຫຼ່ຽມຫັ້ນນະເນາະ. ອັນນີ້ຕ້ອງການທີ່ຫ້າຫຼ່ຽມ ໂດຍມຸມ 0 ອົງສາເນາະ 0 ອົງສາ. ໂອເຄ ເອົາໃໝ່ກໍໄດ້ເນາະ ຕິກແຄ່ນີ້ ເນຍ ຫ້າ 0 ອົງສາເນາະ ແລ້ວກໍຕິກໃສ່ຈຸດກາງນີ້ ເນຍ ເນາະ. ເອົາແນວໃດກໍໄດ້ ປິ່ນໄປເລີຍກໍໄດ້ ປິ່ນໃຫ້ມັນຈັ່ງຊີ້ກໍໄດ້ເນາະ ຈາກນັ້ນຕິກຖືກ ຫຼືວ່າເຮົາຈະມາປັບມຸມນີ້ກໍໄດ້ເນາະ. ຕົວຢ່າງມຸມ 90 89 ເຮົາໃຊ້ແບບວິທີການບັງຄັບເອົາເນາະ. ການບັງຄັບກໍຄືຕິກທີ່ເສັ້ນນີ້ບາດໜຶ່ງ ແລ້ວມັນຈະມີອັນຄຳສັ່ງນີ້ຂຶ້ນມາເນາະ ຫຼືບໍ່ກະຢູ່ທາງຊ້າຍມືກໍຊິມີ Horizontal ຢູ່ນີ້ເນາະ. ຕິກໃສ່ເສັ້ນຊື່ນີ້ ມັນຈະຫຍັບມາໃຫ້ເຮົາເນາະ. ຈາກນັ້ນໃສ່ຂະໜາດງານ ກໍຄືຈາກດ້ານເທິງລົງມາຫາພື້ນນີ້ ແມ່ນ 2 ແມັດ 50 ເນາະ ກໍຄື 2500 ມິນເນາະ. ຕິກຖືກ. ຈາກນັ້ນໃຊ້ຄຳສັ່ງ Offset ນີ້ ຕິກໃສ່ເສັ້ນໃດກໍໄດ້ເນາະ. ໃຫ້ເຮົາເອົາດ້ານໃນ ໂດຍໃຊ້ເຫຼັກຢູ່ 50 ມິນເນາະ ອັນນີ້ເນາະ ກົດຖືກ. ຈາກນັ້ນນີ້ເຮົາອອກເປັນມິຕິຂຶ້ນມາເນາະ ເຫຼັກ 25 25 ຄູນ 50 ກໍຈະໄດ້ແນວນີ້ຂຶ້ນມາເນາະ. ແຕ່ຢ່າລືມເຊບເດ້ເນາະ ບັນທຶກໄວ້ແດ່ ບັນທຶກໄວ້ ອັນນີ້ຕົວຢ່າງເນາະ ບັນທຶກໄວ້ຊື່ຂອງຕົວເອງຫັ້ນນະເນາະ ຕົວຢ່າງວ່າ BT ອາຈານໃສ່ວ່າ BT ເຂົ້າໄປ ອັນນີ້ໂຄງຮ່າງ ເນຍ ມັນກໍຈະປ່ຽນຈາກອັນນີ້ເປັນໂຄງເນາະ ນັ້ນເອງ. ຈາກນັ້ນໃຫ້ເຮົາເລືອກທິດທາງໃນການຈະສ້າງອັນນ່າ ເຫຼັກທີ່ຕໍ່ໄປຫັ້ນເນາະ ເຮົາໝູນມາທາງນີ້ ຫຼືເຮົາຈະສ້າງຕໍ່ນີ້ເລີຍກໍໄດ້ເນາະ ສ້າງຕໍ່ເລີຍກໍໄດ້. ຕິກນີ້ ເລືອກສະເກັດ Normal to ໃຫ້ໄປເອົາຂະໜາດເຫຼັກທີ່ຈະຕ້ອງການຕໍ່ອອກມາເນາະ ແຕ່ໃນນີ້ອາຈານຈະໃຊ້ເຫຼັກຂະໜາດສ່ຳກັບຕົວນີ້ແຫຼະເນາະ ໃຊ້ເຫຼັກຂະໜາດສ່ຳກັບຕົວນີ້ ເຮົາກໍຈະເຮັດເສັ້ນນີ້ຂຶ້ນມາ ໃສ່ຂະໜາດໄປ 25 R10 ກົດຖືກກ່ອນ ດຶງມາ ຢາກໃຫ້ມັນຢູ່ໃນຈຸດໃດກໍດຶງມານະ ເອົາດຶງໄປໃສ່ໄດ້ ແຕ່ອາຈານຈະໃຫ້ມັນຢູ່ດ້ານໃນ ດ້ານເທິງນີ້ ເພາະຫຍັງ? ເພາະວ່າເຮົາຊິໄດ້ມຸງເດ້ເນາະ ມຸງມາແລ້ວມັນພາດນີ້ພໍດີເນາະ. ຈາກນັ້ນໃຫ້ເຮົາເຮັດແບບເກົ່ານີ້ແຫຼະເນາະ ໂດຍການເລືອກ Copy ແລ້ວວາງເນາະ ແລ້ວວາງ. ຖ້າເຮົາຟິກນີ້ ມັນຈະໂຍກບໍ່ໄດ້ເນາະ ຄັນເຮົາຟິກເນາະ. ຊັ້ນແລ້ວເຮົາຕ້ອງໃສ່ຂະໜາດແຕ່ລະໂຕໄປເນາະ. ອັນນີ້ມັນມາ 25 ໂອເຄ ແລ້ວຫຍັງ ກໍດຶງໄປແຫຼະ ດຶງຍ້າຍໄປ ຍ້າຍໄປເຮັດແບບເມື່ອກີ້ນະ ຕົວນີ້ເນາະ ເຫັນບໍ່? ກໍເຮັດແບບເກົ່າຫັ້ນແຫຼະ Copy ວາງ. ບາງເທື່ອມັນກອບບໍ່ເບິດຫັ້ນນະ ມັນກໍຊິ ອັນນີ້ກອບເບິດ ມັນກໍຊິມາເອງເນາະ ແລ້ວກໍດຶງໄປວາງອີກແຫຼະ. ແຕ່ວ່າຕົວນີ້ບ່ອນຕັ້ງນັ່ງນີ້ ເຮົາກໍເອົາຕົວນີ້ມາຈຸຂອບດ້ານໃນນີ້ເນາະ ແລ້ວເຮົາກໍໃສ່ຂະໜາດ ຢູ່ໃນແບບກໍຄືເທົ່າໃດ? 400 ມິນບໍ່ ຫຼືວ່າ 40 ປະມານນີ້ເນາະ ເພື່ອເດັກນ້ອຍນັ່ງໄດ້ເນາະ ຕ່ຳໆເນາະ. ແລ້ວກໍເຮັດແບບເກົ່າຫັ້ນແຫຼະ Control V ແບບເກົ່າຫັ້ນແຫຼະ ແລ້ວກໍດຶງໄປ. ທາງດ້ານນີ້ຕ້ອງການໃສ່ຂະໜາດບໍ່? ຖ້າບໍ່ຕ້ອງການ ເຮົາກໍຕິກແຕ່ເສັ້ນນີ້ ເສັ້ນນອນນີ້ບາດໜຶ່ງ ແລ້ວມາຕິກເທິງຟາກນີ້ ໂດຍ Control ຄ້າງໄວ້ ແລ້ວມາຕິກເນາະ ບອກວ່າໃຫ້ມັນຊື່ກັນ ເນີ້ຍ Make Collinear ນີ້ ເນີ້ຍ ມັນກໍຈະຊື່ກັນແມ່ນບໍ່? ບາດຕົວນີ້ຍ້າຍ ຕົວນີ້ກໍຍ້າຍຄືກັນ ຈັ່ງວ່າ 400 450 ເນີ້ຍ ມັນກໍຍ້າຍຄືກັນ ເຫັນບໍ່? ຫຼັງຈາກໄດ້ຈັ່ງຊີ້ລະ ຈັ່ງທາງເທິງເນາະ ເອົາເທິງເຮັດຄືເກົ່າແຫຼະ Control V ດຶງລົງມາ. ແຕ່ວ່າຕົວນີ້ນີ້ມັນຊິບໍ່ມີບ່ອນຈຸ ເຮັດຈັ່ງໃດມັນຢູ່ເຄິ່ງກາງ? ເຮັດຈັ່ງໃດມັນຢູ່ເຄິ່ງກາງນີ້? ກໍຄືຕິກນີ້ບາດໜຶ່ງ Control ຄ້າງໄວ້ ມາຕິກນີ້ບາດໜຶ່ງ ມາຈຸ ບອກມັນເດີ ໂຕນີ້ມາຈຸກັນເດີ ນະ ບອກມັນຊີ້ເນາະ. ແລ້ວອັນທາງນີ້ແດ່ ຕິກບາດໜຶ່ງ ແລ້ວ Control ຄ້າງໄວ້ ມາຕິກເສັ້ນນີ້ບາດໜຶ່ງ ວາງ Control ມັນຊິໂຊຂຶ້ນມາ ມາຈຸສ່ວນນີ້ເດີ. ນີ້ມັນຟັງຄວາມໄດ້ເນາະ. ຈາກນັ້ນກົດຖືກປັບ ນີ້ເຫັນບໍ່? ມັນກໍເຂົ້າມາເບິດແລ້ວເດ້. ບາດນັ້ນເຮົາດຶງອອກມານະ ດຶງມິຕິອອກມາ ມາໝູນເບິ່ງ ອອກມາເທົ່າໃດ ກໍຕາມແບບຫັ້ນແຫຼະເນາະ. ຕົວຢ່າງວ່າ ເອົາແມັດ 50 ພໍ ເອົາແມັດ 50 ກວ້າງຫຼາຍ ມັນສ່ຽງງົບປະມານຫຼາຍເນາະ. ນັ່ງລະຫວ່າງເມຍກັບຜົວກໍພໍລະ ຈິກບໍ່ຕ້ອງນັ່ງເນາະ ຫຍອກເນາະ. ແນວເປັນຈັ່ງຊີ້ເນາະ. ຈາກນັ້ນເຮົາກໍ Copy ແບບເກົ່ານີ້ນະ ໂດຍການເລີ່ມຈາກນີ້ ຄລິກຂວາ ຫຼືວ່າຄລິກເມົາສ໌ຕິກໃສ່ນີ້ກໍໄດ້ ແລ້ວສະເກັດ ເພື່ອຊິສ້າງຈາກຕົວນີ້ ເຫັນບໍ່? ເບິ່ງລູກສອນນີ້ເນາະ ລູກສອນນີ້ມັນຈະໂຊຢູ່ນີ້. ຈາກນັ້ນລະເຮັດການ Copy ເສັ້ນໂຄງຮ່າງຕົວນີ້ມາເນາະ ຈື່ຢູ່ບໍ່ບົດຮຽນ Convert Entity ນີ້ເນາະ. ຫຼືວ່າ ໂອ້ຍ ອາຈານມັນຍາກ ຢາກແຕ້ມໃໝ່ ກໍແຕ້ມໃໝ່ ກໍບໍ່ໄດ້ວ່າຫຍັງເນາະ ກໍແຕ້ມໃໝ່ ກໍເອົາຮູບນີ້ມາຄືເກົ່າຫັ້ນແຫຼະ ລາກອອກມາ ຈຸນອກບາດໜຶ່ງ ອີກບາດໜຶ່ງ ມາຈຸໃນນີ້ ກໍງ່າຍຄືກັນ ນີ້ເນາະ. ແລ້ວກໍເອົາຂະໜາດອອກມາ 25 ຈື່ເລກໃດ 25 ເດ້ ກໍໄດ້ຄືກັນເນາະ ກໍບໍ່ໄດ້ຜິດກົດໝາຍຫຍັງເນາະ. ກໍເລີ່ມມາຈັ່ງຊີ້ແຫຼະ. ຫຼັງຈາກນັ້ນເຮັດຫຍັງ? ເຮັດໂຕະແລ້ວບາດນີ້ ຕັດເຫຼັກມາເຮັດໂຕະ ໂດຍເລີ່ມສ້າງຈາກໃສ? ເລີ່ມສ້າງຈາກຕົວນີ້ ເລືອກ Sketch Normal To ເຮັດຮູບສີ່ຫຼ່ຽມຂຶ້ນມາ ບັນຈຸເສັ້ນນີ້ ເຮັດໃຫຍ່ເຮັດນ້ອຍກໍແລ້ວແຕ່ເນາະ. ອັນນີ້ໃຊ້ຂະໜາດເຫຼັກຢູ່ ເຫຼັກ 4 ຄູນ 8 ຊິໃຊ້ເຫຼັກນ້ອຍກໍໄດ້. ອັນນີ້ອາຈານຊິໃຊ້ເຫຼັກຕົວນີ້ເນາະ ກໍຄືຄວາມກວ້າງຄື 80 ມິນເນາະ. ໃຫ້ມັນຢູ່ເຄິ່ງກາງແນວໃດ? ຄືຈາກຈຸດກາງນີ້ ກໍຄື 40 ນີ້ ມັນກໍຊິຢູ່ເຄິ່ງກາງເນາະ. ຄວາມສູງຕົວນີ້ບໍ່ເທົ່າໃດກໍໃສ່ໄປກ່ອນ. ໂດຍທົ່ວໄປໂຕະກໍປະມານ 65 70 ຫຼື 80 ແຕ່ວ່າມາດຕະຖານຂອງເຮົາກໍຢາກໃຫ້ ເພາະວ່າມີອາຈານນ້ອຍແດ່ ອາຈານຊິນ້ອຍໆລົງໜ້ອຍໜຶ່ງ 600 ມິນ. ຈາກນັ້ນຈະເຮັດເຫຼັກທາງດ້ານເທິງນີ້ເນາະ ກໍໃສ່ຂະໜາດໄປ ໃສ່ຂະໜາດໄປເນາະ. ຂະໜາດໂຕນີ້ຄືເຮົາອີງໃສ່ໜ້າໂຕະ ໜ້າໄມ້ເຮົາຫັ້ນເນາະ. ເອີ້ນວ່າໜ້ານ້ອຍ ແລະ ຊິໃຫຍ່ຊີ້ນະ ມັນກໍຊິບໍ່ຄືກັນເນາະ. ນັ້ນລະ ອາຈານຢູ່ປະມານ ອາຈານໃສ່ປະມານ 600 ຫຼື 60 ເນາະ ໃຫ້ມັນຢູ່ເຄິ່ງກາງ. ກະຕິກນີ້ຫານີ້ ກໍຄື 300 ແມ່ນບໍ່? ປຶບ ນີ້ ກໍຕັດອອກລະບາດນີ້ ຕັດອອກ ຕັດເສັ້ນໃນນີ້ອອກ ປັບ ພໍ ເພີ່ມຄວາມໜາອອກໄປ. ເບິ່ງໃນທິດທາງຖືກເດ້ ຈັກໜ້ອຍແມ່ນອອກມາຢູ່ນອກພີ້ເດ້ເນາະ. ສະນັ້ນມັນກັບຄືນ ຄວາມໜາຄື 40 ຄູນ 8 ເດ້ ເຫຼັກ 4 8 ຫັ້ນນະ ໄດ້ຈັ່ງຊີ້ຂຶ້ນມາເນາະ. ເຮັດຫຍັງບາດນີ້? ເຮັດຫຍັງບາດນີ້? Copy. ດຶງແບບນີ້ອອກມາແບບນີ້ນະ ແບບຄານຕົວນີ້ ເລືອກພື້ນທີ່ຈະສ້າງສະເກັດ ເຮັດເຫຼັກແບບເກົ່ານີ້ ກໍຄືເຫຼັກ 4 8 ນີ້ແຫຼະ ເຫຼັກ 4 8 ນີ້ແຫຼະ ຂະໜາດ 40 ຄູນ 80. ຕົວນີ້ມັນໄດ້ແລ້ວ ມັນວ່າ ເພາະວ່າມັນລັອກຕົວແຈກັບແຈແລ້ວ ມັນກໍບໍ່ໃຫ້ໃສ່ຂະໜາດເນາະ ມັນມາຄົບວັດທະຈັກລະ ມັນກໍບໍ່ຕ້ອງໃສ່. ຈາກນັ້ນຈະເຮັດຫຍັງ? ກໍຄ້າງນີ້ອີກບາດໜຶ່ງ ເຮັດແບບດຽວກັນນັ້ນແຫຼະ ໃສ່ຂະໜາດ. ຄັນບໍ່ຢາກໃສ່ກໍຕິກເສັ້ນນີ້ບາດໜຶ່ງ ຄອນໂທນຄ້າງໄວ້ ມາຕິກເສັ້ນນີ້ບາດໜຶ່ງເນາະ ຕິກເສັ້ນໃດໜຶ່ງ ແລ້ວມາຄອນໂທນຄ້າງໄວ້ ມາຕິກເສັ້ນ ມັນຈະໂຊມາວ່າເທົ່າກັບ ໃຫ້ມັນເທົ່າກັນ ມັນກໍຊິເສັ້ນເທົ່າກັນເນາະ ເຂົາບໍ່ຈຳເປັນຕ້ອງໃສ່ຂະໜາດ. ຈາກນັ້ນກໍອີຫຍັງ? ດຶງອອກມາ. ຢ່າລືມວ່າອັນນີ້ 40 ແຕ່ວ່າຄວາມຍາວທັງເບິດຂອງເຮົາເທົ່າໃດ? ຄວາມຍາວລະຫວ່າງຕົວນີ້ເທົ່າໃດ? ປຶບ ມາຫານີ້ ແມ່ນ 16 ອັນດຽວເພິ່ນນີ້ ມັນຈັກເສດ ເຫັນບໍ່? ໂອ້ ເອົາໃໝ່ເດີ ລະຫວ່າງຕົວນີ້ກັບໜ້າຕົວນີ້ 1500 ເນາະ ກໍຄືແມັດ 50 ເນາະ. ສະແດງວ່າອັນນີ້ແມັດ 25 ມາລົບອອກ 40 ເຫຼືອເທົ່າໃດ? 15 ແມ່ນບໍ່? ເຫຼືອ 15 ສະແດງວ່າເຮົາຈະຕ້ອງລົບອອກຢູ່ 30 ເພາະວ່າອັນນີ້ກໍ 15 ອັນນີ້ກໍ 15 ສະແດງວ່າແມັດ 50 ລົບອອກ 30 ເຫຼືອແມັດ 20 ແມ່ນບໍ່? ແມ່ນຫວາ? ບໍ່ແມ່ນຕິ? ມົວເດ້. ກໍບໍ່ເປັນຫຍັງ ເຮັດມາກ່ອນ ເຮັດແລ້ວຈຶ່ງແກ້ໄຂກໍໄດ້ ບໍ່ມີບັນຫາຫຍັງເນາະ. ເຮົາກໍເລີ່ມສ້າງເອັກຕູດອອກມາ. ເຮົາກໍຊິຂຽນ 1500 ລົບ ຊີ້ແຫຼະເນາະ. ເຮົາບໍ່ເກັ່ງເລື່ອງຄະນິດສາດເດ້. ລົບຝັ່ງລະ 15 ກໍຄື 30 ມິນ. ປັບ ມັນຖືກເທົ່ານີ້ນະ ຖືກເທົ່ານີ້. ກົດຖືກໄປ ເນຍ ມັນກໍຈະເຫຼືອໜ້ອຍໜຶ່ງ. ຈາກນັ້ນນີ້ເຮົາສ້າງຈາກໜ້ານີ້ໄປກໍໄດ້ ເຮັດແບບນີ້ນະ ຫຼືເລີ່ມຈາກນີ້ກໍໄດ້ນະ. ສົມມຸດວ່າອາຈານຈະເລີ່ມຈາກນີ້ ກໍຄລິກເລືອກສະເກັດ ແຕ້ມງ່າຍ Normal Tool Copy ເສັ້ນເກົ້ານີ້ມາ Copy ໂດຍໃຊ້ຄຳສັ່ງຕົວນີ້ເນາະ ຫຼືວ່າຊິສ້າງໃໝ່ກໍໄດ້ ສ້າງເສັ້ນໃໝ່ກໍໄດ້. ຄັນຕົວວ່າ Copy ເນາະ ສົມມຸດວ່າ Copy ກໍຕິກແຕ່ລະເສັ້ນແຫຼະ ຕຶກ ສອງ ໄລ່ໄປແຫຼະ ເອົາແຕ່ເສັ້ນນອກໄປຊີ້ນະ ດຽວຊິເລີ່ມເຂົ້າມາເນາະ ຕິກ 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 ແຕ່ວ່າຢາກເສຍເວລາເນາະ ກໍຕິກຊີ້ນະ ອາຈານຊິໃຊ້ວິທີແບບແຕ້ມໃໝ່ເລີຍ ໂດຍເອົາເສັ້ນເກົ້ານີ້ແຫຼະ ແຕ້ມໃໝ່ເລີຍ ນີ້ ແລ້ວບໍ່ ແລ້ວຈາກລົບກໍລົບອອກ ນີ້ ມີຕັດມາຕັດອອກເສັ້ນກາງ ແລ້ວກໍເພີ່ມເປັນມິຕິອອກມາ ເທົ່າໃດ? ເລກ 48 ຖືກທາງແລ້ວບໍ່? ບໍ່ຖືກ ກັບທາງເບິ່ງ ນີ້ ມັນກໍຊິບໍ່ດີເປະ ເຫັນບໍ່? ກົດຖືກໄປ ນີ້ ໜ້າໂຕະຊີ້ເນາະ ແລ້ວຍັງຕັ້ງ ເຈາະຕົວນີ້ມັນແລ້ວກ່ອນຊະ ເຈາະເຫຼັກຂັ້ນນີ້ຊະ ມັນຊິແອ່ນເນາະ ໄມ້ເນາະ ເລືອກໜ້ານີ້ ສະເກັດ ແລ້ວເຮົາມາສ້າງຮູບສີ່ຫຼ່ຽມໃສ່ ໃສ່ຂະໜາດ ອັນນີ້ເລັກນ້ອຍກໍໄດ້ ເລກ 4 40 ໃສ່ຂະໜາດ 4 32 ຖືກ ອັນນີ້ຄືກັນເນາະ ອີກຝັ່ງໜຶ່ງຄືກັນ ມັນກໍບໍ່ເປະປານໃດດອກເນາະ ຜູ້ມີພໍຊິໄປສ່ອງເບິ່ງຢູ່ກ້ອງເນາະ ໂຕະເນາະ. ອັນນີ້ເຮົາກໍຈະ copy ເລີຍກໍໄດ້ ບໍ່ຢາກສ້າງໃໝ່ copy ໂດຍໃຊ້ linear sketch ກໍໄດ້ ຫຼືຊິສ້າງໃໝ່ກໍໄດ້ເນາະ ມັນສ້າງໃໝ່ກໍສ້າງໃໝ່ ໃສ່ຂະໜາດຄືກັນເນາະ 40 ທາງນີ້ກໍຄືກັນ ເອົາແມັດແທກອອກມາເນາະ ຈາກນັ້ນກະເຮັດມິຕິລົງໄປ ຖືກທາງແລ້ວບໍ່? ບໍ່ຖືກກໍສະຫຼັບທາງເນາະ ແຕ່ວ່າອັນນີ້ໃສ່ເລກ 4 4 ກໍໄດ້ເນາະ ບໍ່ເອົາເລກໃຫຍ່ ຊິເປັນແບບນີ້ ຍັງ ຕັ້ງ ຕັ້ງກໍເລືອກແບບເກົ່າ ເຮົາເຮັດຕົວຊີ້ນະ ເລືອກແບບດຽວກັນ ເລືອກ sketch normal to ເຮົາກໍມາເບິ່ງວ່າສົ້ນຕົວນີ້ທີໜຶ່ງ ຫຼືວ່າຈະເອົາສົ້ນເທິງນີ້ກໍໄດ້ເນາະ ຈະມີເສັ້ນບອກເນາະ ຫຼືວ່າເຮົາບໍ່ເຫັນຫັ້ນນະ ເຮົາສາມາດປ່ຽນວິວມຸມມອງໄດ້ ໂດຍເຮົາເປັນເສັ້ນຈັ່ງຊີ້ລະ ອາກລາຍເນາະ ເຫັນບໍ່? ມັນກໍຈະໂຊໃຫ້ເຮົາເຫັນຕົວນີ້ອອກມາເນາະ. ດຶງມາ ເບິ່ງວ່າຖືກບ່ອນແລ້ວບໍ່? ມັນກໍບໍ່ຢາກຖືກເນາະ ເພາະວ່າເຮົາໃຊ້ເລືອກໜ້ານີ້ເປັນຕົວແຕ້ມ ສະນັ້ນເຮົາກໍຕ້ອງໄດ້ໄປປັບປ່ຽນຈາກໜ້າທີ່ຕ້ອງການຈະແຕ້ມເນາະ. ອາດຈະກັບຄືນໃໝ່ເນາະ. ໂດຍການເລືອກພື້ນທີ່ຈະແຕ້ມກໍຄືຈາກໜ້າເຫຼັກຕົວນີ້ ອາຈານຈະສ້າງ ເລືອກສະເກັດ ເອົາເສັ້ນນີ້ອອກມາ ຫຼືວ່າເອົາຕົວໃນນີ້ກໍໄດ້ເນາະ ຕົວໃນນີ້ກໍໄດ້ ເຮົາຊິຮູ້ວ່າມັນສາກບໍ່ສາກ ເພາະສະນັ້ນເຮົາປ່ຽນມຸມມອງໃຫ້ເປັນ normal to ແນ່ເນາະ ປ່ຽນມຸມມອງເປັນ normal to ສ້າງເສັ້ນ ຄືໃນແບບອາຈານມັນຄ່ອນຂ້າງຈະໃຊ້ເຫຼັກເອົາຫຍຸ້ງຍາກແດ່ ເຫຼັກຊ່ວຍ ຊັ້ນອາຈານຈະເອົາເຫຼັກຂະໜາດຕົວນີ້ມາເລີຍເນາະ ເຮົາກໍສາມາດແຕ້ມມາ ເອົາເຫຼັກແບບນີ້ມາເລີຍ ຄັນຢາກຊ່ວຍກໍປັບເອົາເນາະ ແຕ່ເຫຼັກຊື່ເດີ ຂະໜາດຢູ່ ເຫຼັກໄປແປ້ນສີ່ແຜ່ນ 4 9 ເອົາ 36 ໂອ້ຍ 360 ເນາະ ໂທດ 360 ນີ້ ເດັດກົດໃຫຍ່ແດ່ກໍຊິໂອເຄເນາະ. ໂອເຄ ເລືອກຖືກ. ໂຕນີ້ໄດ້ສ້າງໃໝ່ໄດ້ບໍ່? ກໍໄດ້. ຄັນບໍ່ຢາກສ້າງໃໝ່ ກັອບປີ້ໄປເລີຍ ເຮັດເສັ້ນຊື່ນີ້ຂຶ້ນມາໜ້ອຍໜຶ່ງ ກັອບປີ້ໂດຍການລາກຄວາມນີ້ ແລ້ວມາເລືອກເສັ້ນກັອບມິໂຣນີ້ເນາະ ຫຼືວ່າຊິເລືອກຄຳສັ່ງກໍໄດ້ເນາະ ເລືອກຄຳສັ່ງນີ້ກ່ອນກໍໄດ້ ແລ້ວລາກ ກໍຄືກັນເນາະ ແລ້ວມາຕິກເສັ້ນເຄິ່ງກາງນີ້ ປ່ຽນທິດທາງເດີ ມິໂຣອະເບົາກ່ອນ ແລ້ວມາຕິກເສັ້ນປຶບ ເນີ້ຍ ມັນກໍຈະຍ້າຍມານີ້ໃຫ້ເນາະ. ສຳລັບຊິໃຊ້ຄຳສັ່ງກັອບປີ້ ຫຼືວ່າບໍ່ຢາກໃຊ້ກະແຕ້ມເສັ້ນຄືເກົ່າແຫຼະ. ໃສ່ຂະໜາດ ເມື່ອກີ້ເທົ່າໃດ? ນີ້ ແຕ່ວ່າຍັງເລັກໂຕນີ້ ສ່ຳກັນເນາະ ໃສ່ຫ້າ ຄວາມໜາ 25 ຕິກນີ້ບາດໜຶ່ງ ຕິກນີ້ບາດໜຶ່ງ ໝູນເບິ່ງ ຖືກທາງແລ້ວບໍ່? ບໍ່ຖືກກໍສະຫຼັບນີ້ເນາະ 25. ອັນນີ້ເປັນຫຍັງເຮັດຊີ້ ມັນສາມາດຈອດໜ້ານີ້ໄດ້ ມັນເລັກເນາະ ປ່ຽນທາງ ສາມາດຈອດໄດ້ ມັນກໍໄດ້ແຂງເພີ່ມເນາະ. ຄັນວ່າຈອດເສັ້ນນີ້ມັນຫັກ ວ່າຊັ້ນຊະ. ຫຼັງຈາກນັ້ນເຮົາເຮັດຫຍັງ? ເຮົາກໍຕິກເລືອກ ຈະສ້າງເຫຼັກນີ້ອອກມາເນາະ ເລືອກ ແຕ້ມອັນຮູບແບບເກົ່າເມື່ອກີ້ນີ້ ໂດຍໃຊ້ເຫຼັກຂະໜາດ 25 ນີ້ ຟາກນີ້ກໍເຊັ່ນດຽວກັນເນາະ. ສ້າງອີກໄດ້ບໍ່? ຄັນບໍ່ຢາກສ້າງອີກກໍລາກຄວາມ ແລ້ວກໍຄອນໂທນຄ້າງ ຄອນໂທນ C ໄວ້ເນາະ ຄອນໂທນ V ເຮັດແບບເກົ່າເຮົານະ ດຶງມາໄວ້ ມາໃສ່ແລ້ວ. ອາຈານມັກງ່າຍເດ້ ນີ້ດຶງມາເສື້ອແຈນີ້ ນີ້ ວ່າ ກໍຊິລອກໄປເອງເນາະ. ນີ້ ຈາກນັ້ນຫຍັງ? ດຶງອອກມາ ບໍ່ມີຫຍັງນະ ໃຊ້ແຕ່ດຶງນີ້ອອກມາສາມເທື່ອ ສີ່ເທື່ອນີ້. ເທົ່າໃດ? ລະຫວ່າງນີ້ເທົ່າໃດນີ້? ມານີ້ ຈາກນີ້ມາຫານີ້ແມ່ນແມັດ 50 ເນາະ. ອັນນີ້ຄື 25 ມາບວກຕົ້ນນີ້ 25 ສະແດງວ່າເຮົາຕ້ອງລົບອອກ 25 ແມັດ 50 ລົບອອກ 50 ຂ້າງລະ 25 ເດ້ ກໍຄືເອົາ 1500 ລົບ 50 ກໍຈະເປັນອັນນີ້ໃຫ້. ຈາກນັ້ນເຮັດຫຍັງ? ກໍສ້າງຈາກນີ້ແຫຼະໄປ ເລືອກສະເກັດ ເຮັດຄືອາຈານວ່າຫັ້ນແຫຼະ Normal Tool ສ້າງຮູບສີ່ຫຼ່ຽມແບບເກົ່າ ໂດຍປ່ຽນມຸມມອງນີ້. ນີ້ງ່າຍ ມີເສັ້ນຂາວລະ ລາກມາ ປຶບ ໃສ່ກໍໄດ້ຂະໜາດ ເພາະມັນຄືກັນກັບທາງດ້ານຫຼັງ. ເອັກທູດອອກມາ ເທົ່າໃດ? ເຫຼັກ 25 ໝູຊູມໆເບິ່ງ ເນີ້ຍ ມັນກໍຊິພໍດີ ພໍດີດັ່ງທີ່ເຮົາຕ້ອງການນີ້ ເຫັນບໍ່? ນະ ມັນກໍຊິພໍດີ. ຈາກນັ້ນກົດຖືກ. ຍັງອັນໃດບາດນີ້? ຍັງໂຕຂັ້ນຫຼັງຄານີ້ກັບໂຕຂັ້ນຕັ້ງນີ້ເນາະ. ເອົາ ຕ້ອງເຮັດ ບາງເທື່ອເຮົາບໍ່ມີໄມ້ຂະຍຸງ ເອົາໄມ້ສັກຢູ່ຮ້ານອັນກໍ່ສ້າງເດ້ ໄມ້ມັດຫັ້ນນະ ເຮົາກໍຕ້ອງໄດ້ຈອດຂັ້ນກາງເນາະ ບໍ່ຊັ້ນລະກົ້ນມັນຊິແອ່ນຢູ່ເດ້. ກໍເລີ່ມສ້າງຈອດເຫຼັກເສຍແດ່ ຈອດເຫຼັກນີ້ໃສ່ ເອົາຊື່ໂຕນີ້ແຫຼະ ມັກງ່າຍເດ້ ຊື່ນີ້ ຕຶດ ມາ ຕິກປັບ ລາກມາ ໃສ່ເຫຼັກຂະໜາດ ເຫຼັກເສດເຮົານີ້ແຫຼະ ບາງເທື່ອຕັດເຫຼືອກໍ 25 ຄືເກົ່າຫັ້ນແຫຼະ. ປາກນີ້ເດ້ ເມື່ອກີ້ເອົາເສັ້ນໃນເນາະ ບາດນີ້ກໍເອົາເສັ້ນໃນນີ້ອີກ ເອົາໃສ່ຂະໜາດ ໃສ່ອັນນ່າ ເສັ້ນກ່ອນ ຮູບສີ່ຫຼ່ຽມ ແລ້ວກໍຕິກ ຕິກເສັ້ນນີ້ ລາກມາ ບໍ່ຢາກໃສ່ຂະໜາດກໍຕິກໃສ່ນີ້ບາດໜຶ່ງ ຕິກໃສ່ເສັ້ນນີ້ບາດໜຶ່ງ ຄອນໂທນຄ້າງໄວ້ເດ້ ຄອນໂທນໄວ້ແລ້ວຕິກເສັ້ນ ປຶບ ເທົ່າກັບ ນີ້ເນາະ ມັນກໍຊິໄດ້ແນວນີ້ຂຶ້ນມາ. ໂອ້ ຂີ້ຄ້ານແຕ້ມຫຼາຍເທື່ອ ກັອບປີ້ໄປເລີຍກໍໄດ້ຄືກັນ. ລາກກວມ ໃຊ້ຄຳສັ່ງກັອບປີ້ ມີໂລນີ້ ປ່ຽນຕຳແໜ່ງ ເລືອກເສັ້ນ. ເອົາ ມັນຄືບໍ່ຊື່ກັນ? ບໍ່ຊື່ກັນຍ້ອນວ່າອັນນີ້ມັນບໍ່ຊື່ເນາະ. ວ່າຊັ້ນ ຄັນວ່າເຮົາຕ້ອງກວດເບິ່ງໃດ໋ ບໍ່ແມ່ນວ່າ ໂອ້ ໄດ້ລະຊິບາຍເລີຍເນາະ ເຮົາຕ້ອງເບິ່ງວ່າມັນໂອເຄລະບໍ່. ຄັນບໍ່ໂອເຄ ເຮົາກໍເຮັດວິທີການກັອບປີ້ແຫຼະ ເລື່ອງກັອບປີ້ນີ້ຖະໜັດແຮງ ຈັ່ງຊີ້ເນາະ. ລາກໄປ ໂດຍບັງຄັບເສັ້ນນີ້ເຂົ້າໄປໃຫ້ມັນຊື່ຕ່ຳຕົວນີ້ ຕົວນີ້ກໍດຶງໄປໃຫ້ມັນຕ່ຳຕົວນີ້ນະ. ແລ້ວໄອ້ນີ້ກັບຕົວນີ້ມັນຊື່ກັນ ຄອນໂທນຄ້າງໄວ້ ຕິກບາດໜຶ່ງ ໃຫ້ຊື່ກັນນະ. ໂອເຄ ເນີ້ຍ ມັນຊິຊື່ກັນລະ. ຕົວນີ້ເຊັ່ນດຽວກັນ ເຮັດແບບດຽວກັນ. ຄັນຜູ້ໃດຂີ້ຄ້ານແຕ້ມຫັ້ນນະ ກໍໃຊ້ວິທີການແບບກັອບປີ້ ຄອນໂທນ V ນີ້ ກົດເສັ້ນມາໃສ່ເສັ້ນນີ້ ເສັ້ນນີ້ເນາະ ລັອກເສັ້ນ ແລ້ວກໍໃຊ້ຄຳສັ່ງໃຫ້ມັນຊື່ກັນແບບເກົ່າຫັ້ນແຫຼະ. ເສັ້ນນີ້ ຄອນໂທນຄ້າງໄວ້ ຕົວນີ້ຊື່ກັນ ມັນລີເນຍກັນ ອັນນີ້ກໍໃຫ້ມັນລີເນຍກັນເນາະ. ເຮົາກໍຈະໄດ້ແຕ້ມບາດດຽວບາດນີ້ ເອັກທູດອອກມາ ຕິກໃສ່ນີ້ ຮູນີ້ ຕິກໃສ່ແຕ່ລະຮູຫັ້ນເນາະ ເພາະວ່າມັນບໍ່ໄດ້ຮ່ວມສູນດຽວກັນ ບໍ່ໄດ້ຮ່ວມເນື້ອດຽວກັນ ເຮົາກໍຕ້ອງໄດ້ຕິກເອົາ ຕິກມັນຖືກເດ້. ຂະໜາດຢູ່ໄຊເລັກ 50 ໃຫ້ມັນກັບຄືນເນາະ ເນື່ອງຈາກວ່າມັນຢູ່ເທິງອັນນີ້ເນາະ ມັນກັບຄືນ ກົດຖືກ ເຮົາກໍຈະໄດ້ວ່າງນີ້ມາ ເຊບໄວ້ແດ່ເນາະ ບັນທຶກໄວ້ແດ່. ແລ້ວກໍດ້ານເທິງຄືກັນ ດ້ານເທິງກໍເຊັ່ນດຽວກັນແຫຼະເນາະ ເລືອກສະເກັດຜິວນີ້ Normal to ນີ້ ເຮັດຮູບ ເອົາບ່ອນໃດກ່ອນກໍໄດ້ເນາະ. ຂະໜາດຂອງ 25 ເອົາອັນນ່າ ຂະໜາດມາເຄິ່ງກາງກໍໄດ້ເນາະ ເອົາຕົວນີ້ມາເຄິ່ງກາງກໍໄດ້ ມັນກໍບໍ່ເປະປານໃດກໍໄດ້ດອກເນາະ ແຕ່ແບບມັນ ເຮົາຕ້ອງສະແດງໃຫ້ເຂົາເຈົ້າຮູ້ວ່າມັນເປະ 25 ຫານ 2 ມັນຊິຢູ່ເຄິ່ງກາງເນາະ 12.5 ເດ້. ແລ້ວກະເຮັດມິຕິອອກມາ ຂັ້ນຕອນມັນຫຼາຍຢູ່ ແຕ່ວ່າມັນອັນເກົ່າຫັ້ນແຫຼະເນາະ ຂັ້ນຕອນເກົ່າ. ໃນສ່ວນນີ້ລະ ມາດ້ານນີ້ບາດນີ້ ກໍເລືອກແບບດຽວ ເຮັດແບບເກົ່າຫັ້ນແຫຼະ ເລືອກໜ້າສະເກັດ Normal to ເລືອກ ບໍ່ໃຫ້ມັນຈູເສັ້ນໃດເດີ ໃຫ້ມັນອອກຈາກເສັ້ນຂອບ ໂດຍໃຊ້ຂະໜາດສ່ຳກັນ. 25 ຫານ 2 ນີ້ ກົດຖືກ ແລ້ວກໍດຶງອອກມາ ໝູນເບິ່ງ ຖືກທິດທາງແລ້ວບໍ່? ບໍ່ຖືກກໍກັບຄືນ ເປັນ 50 ໂອເຄ. ຕອນນີ້ໂຄງເຮົາກໍແລ້ວລະ ເຊບໄວ້ນະ. ອັນນີ້ແມ່ນສຳລັບແຕ້ມໂຄງ. ບາດນີ້ ສ່ວນການປະກອບໜ້າໂຕະ ບາດນີ້ ລະຈຶ່ງມາເປັນພາດທີສອງເນາະ. ອັນນີ້ໃຫ້ເປັນພາດ EP 1 ກ່ອນ ໃຫ້ພາກັນແຕ້ມເຟຣມຕົວນີ້ມັນໄດ້ກ່ອນເນາະ. ເອົາເຫຼັກມາຈອດໃຫ້ມັນຮຽບຮ້ອຍແລ້ວ ຈຶ່ງຈະຫາເອົາໄມ້ຫັ້ນມາວາງໃສ່ໜ້າໂຕະເນາະ. ເອົາລອງພາກັນເຮັດລອງເບິ່ງ ຄັນວ່າບໍ່ໄດ້ແນວໃດກໍຕິດຕໍ່ທາງອາຈານບຸນທົງເນາະ ເຕັກນິກແຫ່ງວຽງຈັນເດີ 2225 2426.